ສະບາຍດີ, ມື້ນີ້ໂຊສິນຈະພາທຸກຄົນມາຮຽນການສອນເລື່ອງເລົ່າບູບອດໄປນຳກັນເດີ. ກ່ອນອື່ນໂຊສິນຈະບອກກ່ອນ, ການສອນເລື່ອງເລົ່າບູບອດນັ້ນຈະມີຢູ່ສາມຂັ້ນຕອນຫຼັກໆ. ຂັ້ນຕອນທີໜຶ່ງກໍຄື ເຮົາຈະເອົາບູບອດທີ່ມີແຜ່ນທີ່ຂວ້ຳໄວ້ກ່ອນຂຶ້ນມາເລົ່າເປັນເລື່ອງ. ເວລາເລົ່າເປັນເລື່ອງຕ້ອງໃຫ້ເລື່ອງເກາະກ່າຍກັນ ຈາກຄຳສັບທີໜຶ່ງໄປຫາຄຳສັບທີສອງ, ຈາກຄຳສັບທີສອງໄປຫາຄຳສັບທີສາມ, ທີສາມໄປຫາທີສີ່ ໂດຍການໃຊ້ຄຳສັບທີ່ວ່າເຂົ້າໃຈງ່າຍ ແລະ ກໍເປັນຄຳສັບທີ່ເປັນບວກ. ຂັ້ນຕອນທີສອງກໍຄືໃຫ້ເອົາບູບອດທີ່ເຮົາເປີດໄວ້ໃຫ້ກັບນັກຮຽນ ເພື່ອເຮົາຈະໄດ້ປິດຄຳສັບລົງໂດຍການເວົ້າບາຍບາຍ. ເວລາເວົ້າເຮົາຕ້ອງເວົ້າຊື່ຄຳສັບກ່ອນ, ຫຼັງຈາກນັ້ນເຮົາຄ່ອຍເວົ້າຄຳວ່າບາຍບາຍຈົນໝົດ. ຂັ້ນຕອນທີສາມກໍຄືເຮົາຈະພານັກຮຽນເປີດ ໂດຍສາວຄູນັ້ນແຣນດອມເລືອກເອົາຄຳສັບທີ່ຕົນເອງຕ້ອງການ. ເຮົາໄປເບິ່ງຕົວຈິງພ້ອມໆກັນເລີຍ. ມາ ມື້ນີ້ມາຮຽນເລື່ອງເລົ່າບູບອດກັບເຊີສິນ. ເຊີສິນຈະພາຮຽນເລື່ອງເລົ່າບູບອດ. ມີຫຍັງແດ່ນໍ? ກອກກອກກອກ ສະບາຍດີ. ມີໄກ່ໂຕໜຶ່ງ, ໄກ່ໂຕນີ້ກຳລັງບິນຂຶ້ນໄປເທິງລົດເມ, ຂີ່ລົດເມປຸ້ນໆ ໄປຊື້ເອົາກະເປົາ, ເປີດກະເປົາອອກມາ ເຫັນຂະໜົມໂດນັດ, ເອົາຂະໜົມໂດນັດນີ້ໄປໃຫ້ອ້າຍຄູ. ເມື່ອເຮົາເລົ່າຈົບແລ້ວແລ້ວ, ເຮົາຈະເອົາໂຕທີ່ແຜ່ນທີສອງທີ່ເປີດປະໄວ້ໃຫ້ກັບນັກຮຽນແບບນີ້ ແລ້ວເຮົາຈະມາເວົ້ານຳກັນວ່າ ໄກ່ບາຍບາຍ ແລ້ວກໍຊວນນັກຮຽນກວມລົງ, ລົດເມບາຍບາຍ ປິດລົງ, ກະເປົາບາຍບາຍ ປິດລົງ ຈົນໝົດທຸກແຜ່ນ. ຂັ້ນຕອນທີສາມກໍຄື ເຮົາຈະຖາມນັກຮຽນ ໄກ່ຢູ່ໃສນໍ ຊອກໃຫ້ສາວຄູແດ່. ແລ້ວນັກຮຽນກໍຈະເປີດໄກ່ຂຶ້ນມາ. ເວລາເປີດຕ້ອງໃຫ້ນັກຮຽນເປີດກ່ອນ, ຫຼັງຈາກນັ້ນຄູຄ່ອຍເປີດຕາມຫຼັງ. ກໍລະນີທີ່ນັກຮຽນບໍ່ເຫັນ, ເຮົາສາມາດເປີດກ່ອນນັກຮຽນໄດ້ ແລ້ວກໍບອກນັກຮຽນວ່າ ຢູ່ບ່ອນນີ້ເນາະລູກເນາະ ແບບນີ້. ຕໍ່ໄປຂະໜົມໂດນັດເດ, ຂະໜົມໂດນັດຢູ່ໃສນໍ ແລ້ວເຮົາກໍເປີດຂຶ້ນແບບນີ້, ທຸກໆຄົນເຮັດແບບນີ້ຈົນໝົດເລີຍ ແລ້ວກໍຍ້ອງຍໍຊົມເຊີຍ ໂອ້ ລູກເກັ່ງຫຼາຍ ມີຄວາມຈຳດີເລີດ ແລ້ວກໍເກັບມ້ຽນ ຕົບມືຊົມເຊີຍ. ສອນບູບອດແມ່ນຈົບພຽງເທົ່ານີ້ເດີ. ຂອບໃຈ.